ສະບາຍດີເຈົ້າ, ມື້ນີ້ຂ້ອຍກໍມາເຮັດໝູກະທະກິນເນາະ, ກໍມີເນື້ອໝູ ເນື້ອໄກ່ ແລ້ວກໍມີກຸ້ງ ມີວຸ້ນເສັ້ນ ເຮັດນ້ຳຈິ້ມສອງຖ້ວຍເລີຍ ເພາະວ່າຖ້ວຍໜຶ່ງໃສ່ບັກເຜັດ ຖ້ວຍໜຶ່ງບໍ່ໃສ່ບັກເຜັດ ແລ້ວກໍມີໄຂ່ ມີກຸ້ງ ມີປາໝຶກນຳເລັກນຳນ້ອຍເນາະ ໃສ່ເທົ່າທີ່ມີເນາະ. ແລ້ວຂ້ອຍກໍໝັກເນື້ອໝູ ໝັກເນື້ອໄກ່ໄວ້ລຽບຮ້ອຍ ໝັກໄວ້ຕັ້ງແຕ່ຕອນເຊົ້າເນາະ ກໍເລີຍມາເຮັດກິນຕອນແລງເນາະ. ແລ້ວກໍມີຜັກເລັກໆນ້ອຍໆ ຜັກກໍມີເທົ່າທີ່ເຫັນນີ້ແຫຼະເນາະ ມີຫຍັງກໍໃສ່ເທົ່າທີ່ເຫັນເລີຍ. ເຮັດແບບນີ້ກໍຫາຍຢາກໄປອີກນານເນາະ ເພາະວ່າບໍ່ໄດ້ກິນໝູກະທະດົນແລ້ວເນາະ ກໍຄືນານອີ່ຫຼີແລ້ວເນາະ. ແລ້ວລູກສາວຂ້ອຍກໍຖືກໃຈເດ້ ລູກສາວຂ້ອຍກໍມັກກິນຢູ່ ແຕ່ວ່າເປັນຄົນຄົນໃຫ້ແມ່ເດ້ ເພາະວ່າໝໍ້ຟົດແລ້ວວ່າຊັ້ນ ເພິ່ນວ່າ. ໃນນ້ຳຈິ້ມຂອງຂ້ອຍໃສ່ບັກເຜັດເລັກໆນ້ອຍໆຫັ້ນເນາະ ນ້ຳຈິ້ມຂອງລູກກັບແຟນຂ້ອຍບໍ່ມີບັກເຜັດເນາະ ເພາະເຂົາເຈົ້າກິນເຜັດບໍ່ໄດ້ເນາະ. ແລ້ວກໍຈະຍ່າງເນື້ອໄປເລື້ອຍໆເນາະ ເພາະເນື້ອຍັງບໍ່ທັນລະສຸກເນາະ ເພາະວ່າມື້ນີ້ກໍຄືຕື່ນເຕັ້ນຂະໜາດເນາະ ນານທີໄດ້ກິນເນາະ. ລູກສາວຂ້ອຍກໍມັກຂະໜາດໃດພຸ້ນນະ ເທນ້ຳຈິ້ມໃສ່ລຽບຮ້ອຍແລ້ວເນາະ ແລ້ວກໍເວົ້າພ້ອມເລີຍວ່າ ເອີ ບໍ່ມີອັນເຫັດເນາະ ລືມຊື້ເຫັດລູກເອີຍເນາະ ກໍເລີຍບໍ່ມີເນາະ ກໍເລີຍຍ່າງໃກ້ຊິສຸກເລີຍແຫຼະເນາະ ມີອັນສຸກແລ້ວກໍສຸກແລ້ວເນາະ. ແຟນຂ້ອຍກໍກິນນຳເນາະ ຖ້າບໍ່ມີບັກເຜັດລາວກິນນຳ ແຕ່ຖ້າມີບັກເຜັດລາວບໍ່ກິນແບບຊີ້ນະ ເພາະອັນນີ້ບໍ່ມີບັກເຜັດເນາະ ແມ້ແຕ່ນ້ຳຈິ້ມລາວກໍຍັງບໍ່ມີບັກເຜັດເນາະ. ກໍກິນຄອບຄົວເລັກໆນ້ອຍໆ ຂ້ອຍນີ້ກໍແຊບໄປອີກແບບໜຶ່ງເນາະ ກໍຄືນານທີໄດ້ກິນ. ມາເດີ ກິນນຳຂ້ອຍເດີທຸກຄົນເດີ.